ພີ່ນ້ອງ ທີມງານຜູ້ຍິງສີພາຍບ້ານເຮົາເດີ ແບບສີເວັນໆໄປ ແມ່ນລະບະ ນີ້ເຂົ້າກ້ອງ ໂອ້ ສະບາຍແມ່ແບບ 18 ຄົນພີ່ນ້ອງ 18 ຄົນພີ່ນ້ອງ 18 ຄົນ ທີມງານຍິງອັນນີ້ 18 ງານຍິງ ມັນນັກນຳລະກໍພໍແລ້ວ ມາເອົານ້ຳກິນພີ່ນ້ອງ ເຕີມພະລັງ ເຕີມພະລັງສູ້ຕໍ່ ສູ້ອີກ ສູ້ອີກ ຮອບສອງ ການຝຶກຊ້ອມພີ່ນ້ອງ ໃຫ້ມັນເຂົ້າກັນ ເພິ່ນອອກໄປພຸ້ນ ເອົາໝວກພຸ້ນ ພຸ້ນໄວ້ ໄປເອົາໝວກ ຕັ້ງເລີຍ ງາມຫຼາຍ ງາມຫຼາຍ ເອີຍ ໄດ້ແຊມໂລກ ໄດ້ແຊມໂລກປີນີ້ນະ ໄດ້ແຊມແນ່ນອນ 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 ທີມລາວນະຄັບພີ່ນ້ອງ ທີມລາວ ທີມລາວ ໂອ້ ນະວ່າ ນັກຂ່າວປະຈຳບ້ານ ໂອ້ ພີ່ນ້ອງ ເອົາໄປເບິ່ງທາງພີ້ຕໍ່ບັດນີ້ ທີມງານກອງເຊຍ ນີ້ ກອງເຊຍ ກອງເຊຍ ໂອ້ ສອງຜູ້ເມຍນີ້ກໍມາເຊຍ ມັກ 10 ເລີຍ ໂອເຄ ເອີ ມີເຖົ້າຂຸດອີກ ຕາຍແລ້ວ ເອົາກຳລັງໃຈຊ່ວຍທີມງານຜູ້ຍິງເດີພີ່ນ້ອງ ໃຫ້ຊະນະ ນີ້ ອອກໄປລະ ກຳລັງຊິພາຍ ກ່ອນລຸງມາຊິພາຍ ເອົາເຮືອນັ້ນໄປ ກິນມື້ແກງ ກິນມື້ກຽງໂຊນ ກິນຕະຫຼອດ ພີ່ນ້ອງ ຕຽມຕົວລະ ນ້ຳເກືອມາ ໄດ້ກິນເດີ ນ້ຳເກືອ ແຄ່ນີ້ແຫຼະ ລົງໄປດຳ ຂອງໄທ ຂອງນາ ໂອ້ຍ ກັນ ຜູ້ໄທເອົາແມ່ນັ້ນກໍລາຢູ່ໄປດຳປານ ຕົ້ມຕົ້ມດີ ມັນຄືຕາຍ ດຳປານ ເດັກໆ ພີ່ນ້ອງ ມາເຊຍ ອໍ ເຈັບ ມັນດຳແນ່ເລີຍ ມັນຊື້ເທກມົນນະ ເອົາໄປເລີຍ ຊື້ເອນີ້ແຫຼະ ປະເລີຍເສືອ ບໍ່ແມ່ນເຮືອສູ ມັນດຳກ່ອນເລີຍດຳ ຂັ້ນຕອນຊ້ອມພີ່ນ້ອງ ໃຫ້ມັນເຂົ້າກັນ ພາຍເຂົ້າກັນ ເພາະວ່າເຮົາກໍຫາເລີ່ມຕົ້ນລົງຝຶກ ເພາະວ່າເຮົາມີຄັ້ງໜຶ່ງໃນຊີວິດພີ່ນ້ອງ ບໍ່ເຄີຍມີເຮືອຊ່ວງ ແຕ່ປີນີ້ບ້ານສົມມາຈະສູ້ພີ່ນ້ອງ ສູ້ບໍ່ຖອຍ ມີທີມຊາຍ ມີທີມຍິງພີ່ນ້ອງ ມາເບິ່ງມາຕິດຕາມຊ່ວຍກັນ ສົ່ງກຳລັງໃຈເຊຍຊ່ວຍພີ່ນ້ອງ ກຽມອອກຕົວ ກຽມອອກຕົວແລ້ວ ມັນກໍຈະຂົບ ຂົບເນາະ ເທບໄປເລີຍ ທຳມະດາ ດາວ ມຶງອາຍເນາະ ຄຸນເບົາ ອັນນີ້ບະ ສົມບໍ່ບະ? ເບິ່ງທີມງານກຳລັງບອກກັນພີ່ນ້ອງ ບອກວິທີພາຍ ວິທີກວັກ ວິທີງັດ ວິທີແອວໃຫ້ມັນເຂົ້າກັນພີ່ນ້ອງ ເພາະວ່າມັນຍັງບໍ່ທັນເຂົ້າກັນ ຈະຫາມືທຳອິດ. ເລີ່ມອອກຕົວລະ ນາຍຫົວບອກພີ່ນ້ອງ ນາຍຫົວບອກວິທີການພາຍ. ພຸ້ນເຮືອນກໍມີນ້ຳຖ້ວມພີ່ນ້ອງ ພຸ້ນສອງຫຼັງ ຖ້ວມລິບ. ຢູ່ບ້ານສົມມາເດີ ເຊຍເຮືອສົມມາຊ່ວຍເດີ ປີນີ້ເດີພີ່ນ້ອງ ເລີ່ມອອກຕົວ. ເລີ່ມອອກຕົວ. ກຽມຕົວພີ່ນ້ອງ. ຕຸ້ຍ ຂອງແທ້ຫັ້ນນະ ອັນເສື້ອໝູນະ. ເລີ່ມ ເລີ່ມ ເລີ່ມ. ເລີ່ມອອກຕົວລະ ບໍ່ເຂົ້າກັນ. ເຂົ້າດຽວເນາະ ເຂົ້າດຽວ ເຂົ້າ ພາກພຸ້ນບໍ່ ເຂົ້າ. ຍຸກນີ້ຊິເຂົ້າເດີ ບໍ່ເຂົ້າ ພາກເທື່ອກໍບໍ່ ຍັງບໍ່ທັນເຂົ້າກັນ. ເຂົ້າແລ້ວ ເລີ່ມອອກຕົວແລ້ວພີ່ນ້ອງ. ເຂົ້າເລີຍບາດນີ້ ເຂົ້າເລີຍ ເຂົ້າເລີຍ. ຄັກໂລດ ນີ້ຊິມັນເຂົ້າເລີຍ. ໂອ້ ຈັນໝູມາຢູ່ທາງພີ້ບໍ່? ເອົາ ຖ່າຍທອດປະມານນີ້ພີ່ນ້ອງ ໃຫ້ໄດ້ຕິດຕາມ. ສຸດທ້າຍຂໍກ່າວຄຳວ່າສະບາຍດີ. ໄປລະ.